ສະບາຍດີທຸກຄົນ, ມື້ນີ້ຈະພາມາສອນວິທີແກ້ສະຕໍຣີບໍ່ມີເພງໄທ. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງນຳກັນເລີຍ. ນີ້ເລີຍທຸກຄົນ, ເຮົາຈະສັງເກດເບິ່ງວ່າສະຕໍຣີຂອງເຮົານັ້ນບໍ່ມີເພງໄທ, ເຖິງວ່າເຮົາຈະຂຽນພາສາໄທໃສ່ຄຳວ່າເພງ ເຟສບຸກຂອງເຮົານັ້ນກໍຍັງບໍ່ມີເພງຂຶ້ນມາ. ກ່ອນອື່ນໝົດເຮົາກໍຈະເຂົ້າມາທີ່ເພລສະໂຕເນາະທຸກຄົນ, ເພລສະໂຕ ເພື່ອດາວໂຫຼດແອັບຕົວນີ້. ນີ້ເລີຍທຸກຄົນ. ພິກ GPS ຖ້າວ່າອ່ານຜິດຂໍໂທດຂໍອະໄພນຳຫຼາຍໆເນາະທຸກຄົນ. ເສີດເຂົ້າໄປຕາມນີ້ເລີຍ. ຫຼັງຈາກນັ້ນກໍຄລິກດາວໂຫຼດ ຫຼືວ່າຕິດຕັ້ງ. ເມື່ອເຮົາດາວໂຫຼດຮຽບຮ້ອຍແລ້ວ ເຮົາກໍກົດເປີດທັນທີເລີຍ. ຫຼັງຈາກນັ້ນມັນກໍຈະເຂົ້າມາສູ່ໜ້ານີ້, ຫຼັງຈາກນັ້ນກໍຄລິກຖັດໄປເລີຍ, ກົດອະນຸຍາດ. ຫຼັງຈາກນັ້ນເຮົາກໍຈະມາເລືອກເປັນປະເທດໄທ. ຕອນນີ້ຈຸດມັກຂອງເຮົານີ້ແມ່ນເປັນປະເທດລາວເນາະທຸກຄົນ. ນີ້ເລີຍ, ຖ້າວ່າເຮົາຢາກໃຫ້ເປັນປະເທດໄທ ເຮົາກໍເລື່ອນມາທີ່ປະເທດໄທ. ຈະສັງເກດເບິ່ງວ່າມັນຈະມີຈຸດສີຟ້າໆນ້ອຍໆ ທີ່ມັນຈະບໍ່ຮຸ່ງແຮງນັ້ນ, ເຮົາຕ້ອງໃຫ້ຕົວນີ້ແຫຼະ ໃຫ້ມັນຢູ່ປະເທດໄທ. ຕົວຈຸດສີຟ້າທີ່ໃຫຍ່ໆນັ້ນນະ ເປັນຂອງປະເທດລາວນະ, ເຮົາຈະມາປ່ຽນເປັນຕົວນີ້. ຖ້າວ່າຂອງໃຜມັກບໍ່ໄດ້ເນາະທຸກຄົນ, ຕ້ອງເຂົ້າໄປເປີດຢູ່ທີ່ຕັ້ງຄ່າ, ເຊິ່ງມັນກໍຫຍຸ້ງຍາກຫຼາຍເນາະທຸກຄົນ. ໄດ້ເບິ່ງຕາມຄລິບວິດີໂອນີ້ທີ່ແອດສອນເລີຍ, ເພາະວ່າການທີ່ຈະມັກໄດ້ນັ້ນ ມັນຕ້ອງກົດທີ່ປຸ່ມສາມຫຼ່ຽມໃຫ້ເກີດໄຟສີແດງໆຂຶ້ນສາກ່ອນ ຈຶ່ງສາມາດມັກໄດ້ເນາະທຸກຄົນ. ຕອນນີ້ເຮົາກໍຈະຊູມມາທີ່ປະເທດໄທ, ຫຼັງຈາກນັ້ນກົດທີ່ປຸ່ມສາມຫຼ່ຽມ ແລ້ວກໍຈະເດ້ງເຂົ້າມາ, ມັນກໍຈະໃຫ້ເປີດໂໝດ ເລືອກສະຖານທີ່ GPS ເນາະທຸກຄົນ, ເລືອກເຂົ້ານີ້ເລີຍ, ກົດເຂົ້າ ສຳລັບໃຜທີ່ເປັນແບບແອດ. ຫຼັງຈາກນັ້ນກໍເລືອກໄປທີ່ແອັບທີ່ເຮົາດາວໂຫຼດມານັ້ນ. ສຳລັບບາງເຄື່ອງກໍຈະບໍ່ເປັນ, ຂອງແອດນີ້ເປັນເນາະທຸກຄົນເນາະ, ມັນຕ້ອງໄດ້ເຮັດຕາມທີ່ແອດເຮັດເລີຍນີ້. ແບບນີ້ເລີຍຈຶ່ງສາມາດມັກຈຸດປະເທດໄທໄດ້ນີ້. ຖ້າວ່າເຮົາມັກໄດ້ ມັນຈະຂຶ້ນກາສີແດງໆນີ້. ຫຼັງຈາກນັ້ນເຮົາກໍຈະເຂົ້າມາທີ່ຢູທູບ ເອີຍ ຂໍໂທດ ຈະເຂົ້າມາທີ່ເຟສບຸກເນາະທຸກຄົນ. ຫຼັງຈາກນັ້ນຈ້ຳເຂົ້າມາທີ່ເຟສບຸກ, ຫຼັງຈາກນັ້ນກໍຫາເບິ່ງເພງ ລອງເບິ່ງເນາະວ່າມັນຂຶ້ນແລ້ວບໍ່. ຖ້າວ່າຍັງບໍ່ຂຶ້ນ ເຮົາກໍປັດແລ້ວເຂົ້າມາອີກຄັ້ງໜຶ່ງ. ຖ້າວ່າມັນຍັງບໍ່ຂຶ້ນ ເຮົາຈະປັດອອກແລ້ວເຂົ້າໃໝ່ ເພື່ອໃຫ້ເຟສບຸກນັ້ນເລື່ອນຫາຂໍ້ມູນໃໝ່ເນາະທຸກຄົນ. ຕອນນີ້ມັນຍັງບໍ່ໄດ້ ເພາະວ່າລືມເປີດ GPS ເນາະທຸກຄົນ. ລອງເບິ່ງ ແຕ່ວ່າເຮົາເປີດ GPS ນີ້ ມັນກໍຈະຂຶ້ນມາເລີຍ. ເຂົ້າມາທີ່ເພງອີກຄັ້ງໜຶ່ງ. ໃສ່ຮູບຫຍັງກໍໄດ້ເນາະທຸກຄົນ ລອງຊື່ໆ. ເຫັນບໍ່ທຸກຄົນ? ຕອນນີ້ເພງໄທເຮົາໄດ້ຂຶ້ນມາແລ້ວ. ທຸກຄົນລອງເອົາວິທີນີ້ໄປເຮັດລອງເບິ່ງເດີທຸກຄົນ. ສຳລັບໃຜສະຕໍຣີຍັງບໍ່ມີເພງໄທ. ຂັ້ນຕອນກໍບໍ່ຫຍຸ້ງຍາກປານໃດ. ຖ້າບໍ່ເຂົ້າໃຈກະກັບໄປເບິ່ງຄລິບນີ້ອີກຄັ້ງໜຶ່ງເນາະທຸກຄົນ, ເລື່ອນໄປທຳອິດເລີຍ ຖ້າວ່າບໍ່ເຂົ້າໃຈ, ເບິ່ງວົນໄປວົນມາເນາະທຸກຄົນ. ສຳລັບເຮັດເພງໄທແບບນີ້ ຈະເຮັດໄດ້ແມ່ນໂທລະສັບ Android ເນາະທຸກຄົນ, ເພາະວ່າ iPhone ນີ້ຍັງບໍ່ຮອງຮັບແອັບໂຕນີ້. ມາຮອດນີ້ຄລິບວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຖ້າວ່າທຸກຄົນບໍ່ເຂົ້າໃຈຕົວໃດກໍສາມາດຄອມເມັນໄດ້ ເພາະວ່າຖ້າວ່າແອັດເຫັນກໍຈະເຂົ້າມາຕອບ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍ. ບາຍບາຍ.